ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງວຽງຄຳຄັ້ງທີ 5 ໄດ້ຮັບຜົນສຳເລັດຢ່າງຈົບງາມ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງວຽງຄຳຄັ້ງທີ 5 ໄດ້ໄຂຂຶ້ນໃນວັນທີ 27 ແລະ ສຳເລັດໃນວັນທີ 28 ມີນາ 2025 ໂດຍການເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີຜູ້ແທນສົມບູນເຂົ້າຮ່ວມທັງໝົດ 126 ສະຫາຍ, ຍິງ 48 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 1,159 ສະຫາຍ, ມີແຂກຖືກເຊີນ 26 ສະຫາຍ. ບັນດາຜູ້ແທນກອງປະຊຸມໄດ້ປະຕິບັດຕາມກົດລະບຽບຂອງກອງປະຊຸມໃຫຍ່ຢ່າງເຂັ້ມງວດ ແລະ ພ້ອມກັນສຸມສະຕິປັນຍາຂອງຕົນເຂົ້າໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນ, ພ້ອມທັງປະຊາມະຕິຮັບຮອງເອົາບັນຫາສຳຄັນຂອງກອງປະຊຸມ ດ້ວຍຄວາມຮັບຜິດຊອບສູງຕາມໜ້າທີ່ການເມືອງຂອງແຕ່ລະສະຫາຍ, ເຮັດໃຫ້ກອງປະຊຸມໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກອງປະຊຸມໃຫຍ່ກຳນົດໄວ້. ກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງເລິກເຊິ່ງ ແລະ ໄດ້ຮັບຮອງເອົາຢ່າງເປັນເອກະສັນຕໍ່ບົດລາຍງານການເມືອງທັງສອງພາກ, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 5 ແລະ ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງວຽງຄຳຊຸດທີ 4. ກອງປະຊຸມຍັງໄດ້ສັງເກດຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ ໃນການນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ໃນໄລຍະຜ່ານມາ. ກອງປະຊຸມໃຫຍ່ໄດ້ເປັນເອກະພາບຮັບຮອງເອົາທິດທາງ, ໜ້າທີ່, ຈຸດສຸມ 5 ປີຕໍ່ໜ້າ ຕາມວິໄສທັດຂອງເມືອງທີ່ວ່າ ສ້າງບາດລ້ຽວໃນການພັດທະນາເສດຖະກິດສັງຄົມຕາມທິດສີຂຽວ, ຍູ້ແຮງສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຫັນເປັນອຸດສາຫະກຳ ແລະ ທັນສະໄໝ, ເປັນໃຈກາງພັດທະນາເຊື່ອມໂຍງທີ່ເຂັ້ມແຂງ ແລະ ຍືນຍົງ. ກອງປະຊຸມໃຫຍ່ຄັ້ງທີ 5 ໄດ້ໃຊ້ສິດປະຊາທິປະໄຕຂອງບັນດາຜູ້ແທນເຂົ້າຮ່ວມກອງປະຊຸມ ເລືອກຕັ້ງເອົາຄະນະບໍລິຫານງານພັກເມືອງວຽງຄຳສະໄໝທີ 5 ມີຈຳນວນ 21 ສະຫາຍ, ຍິງ 5 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເລືອກຕັ້ງເອົາຄະນະປະຈຳພັກເມືອງ 7 ສະຫາຍ, ຍິງ 1 ສະຫາຍ. ກອງປະຊຸມໄດ້ເປັນເອກະພາບເລືອກເອົາສະຫາຍ ສົມໝາຍ ໄຊຍະວົງ ເປັນເລຂາພັກເມືອງ, ສະຫາຍ ສວຍ ວົງສາລາດ ແລະ ສະຫາຍ ທອງໃສ ໄຊວິເນດ ເປັນຮອງເລຂາພັກເມືອງ, ເລືອກເອົາສະຫາຍ ພູວົງ ສຸພັນທອນ ເປັນປະທານຄະນະກວດກາພັກເມືອງ, ສະຫາຍ ນາງ ໄຊຍະພອນ ຂ້ຽມມີໄຊ ແລະ ສະຫາຍ ໂສພາ ແກ້ວມະນີວົງ ເປັນຮອງປະທານຄະນະກວດກາພັກເມືອງ. ກອງປະຊຸມໃຫຍ່ຍັງໄດ້ຮັບຟັງຄຳໂອ້ລົມຈາກສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ໝາກຜົນແຫ່ງການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງວຽງຄຳຊຸດທີ 4 ທີ່ໄດ້ເອົາໃຈໃສ່ນຳພາຊີ້ນຳສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ ປະຕິບັດໜ້າທີ່ການເມືອງ ແລະ ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມກັນນັ້ນ, ສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນ, ຂໍ້ຄົງຄ້າງ ແລະ ໃຫ້ທິດເຍືອງທາງແຕ່ລະດ້ານລະອຽດ, ພ້ອມທັງໃຫ້ຄວາມເຊື່ອໝັ້ນແກ່ຄະນະພັກຊຸດໃໝ່ ທີ່ຈະສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງວຽງຄຳຄັ້ງທີ 5 ໃຫ້ມີຜົນສຳເລັດຢ່າງສູງ.